ແມ່ນດອກພັນ ຍ່າງໄປໃນຜີປ່າຊ້າ ຜີປ່າຊ້າບ່ອນຕາເຖົ້າຫັ້ນແຫຼະ ໃນຜີປ່າຊ້າບ້ານນ້ອຍເດ້ ໄປຫາໜໍ່ໄມ້ ໜໍ່ໄມ້ກໍບໍ່ໄດ້ເອົາມານະ ໜ້ອຍດຽວໜຶ່ງກິນເລີຍ ຢ່າບໍ່ເມື່ອຍ ຍ່າງບໍ່ໄຫວ ບອກເລີຍບອກເບີນ ຜົວເຖົ້າທຸກຍາກແທ້ນີ້ ຊິໄດ້ຖິ້ມລູກຖິ້ມຫຼານໜີໄດ້ຫວາ ຊິໄປບວດຢູ່ວັດຢູ່ວາໄດ້ ບໍ່ໄຫວໄດ້ຫວາ ຍ່າງໄປເລີຍເຫັນ ເປີດຄລິບມາກໍຍັງຢູ່ທີ່ບ້ານທີ່ເຮືອນ ອັນນ້ອງກະແຕເພິ່ນຢູ່ຄືເກົ່າພີ່ນ້ອງເອີຍເນາະ ຍັງບໍ່ທັນໄດ້ພາກັນກັບ ຫຼືວ່າໄປທາງອື່ນດອກ ຍັງຢູ່ນີ້ຢູ່ ຖ່າຍຄລິບໃຫ້ກັບ FC ໄດ້ເບິ່ງໄດ້ຊົມນຳກັນ ແລ້ວກໍຊິແວະເຂົ້າມາຢ້ຽມຢາມທາງແມ່ຕູ້ແກ້ວ ບ່າວຄຳກໍບໍ່ເຄີຍເຂົ້າມານັ້ນເພິ່ນຈັກເທື່ອ ແຕ່ວ່າໄດ້ຍິນຂ່າວໆວ່າຄືດິນຕອນທີ່ວ່າເພິ່ນຢູ່ໃນປັດຈຸບັນນີ້ນະ ເປັນດິນທີ່ວ່າທາງພະອາຈານເພິ່ນຊື້ໃຫ້. ສະບາຍດີເດີ ສະບາຍດີພີ່ນ້ອງເອີຍເນາະ ຄົນຫຼໍ່ພີ່ນ້ອງ ຫັ້ນນະ ຄົວຫານຳຖົງກໍບໍ່ມີບາດ ບໍ່ມີເດ້ ຕູ້ ເຮັດໄປຫຍັງອັນນັ້ນ? ໂອ້ຍ ວ່າຊິໜຶ້ງເຂົ້າ ໜຶ້ງເຂົ້າ ໂອ້ ເອົາ ຕາມ ສະບາຍດີ ສະບາຍ ຕາມສະບາຍ ຕາມສະບາຍ ຕູ້ເອີຍ ໜຶ້ງເລີຍ. ໜຶ້ງເຂົ້າທ່ຽງບໍ່ນີ້ນະ? ໜຶ້ງເຂົ້າກິນແລງ ໜຶ້ງເຂົ້າກິນແລງ ຕອນທ່ຽງລະບໍ່ກິນ. ເອົ້າ ບໍ່ກິນບໍ່? ເປັນຫຍັງຄືບໍ່ກິນ? ເອົາ ຫຼານກິນແລ້ວເດ້ ພໍ. ເອົ້າ ອົດເອົາ ມື້ແລງຈຶ່ງກິນເນາະ ເຖົ້າລະ. ເຖົ້າກໍເວົ້າປານ ເວົ້າລຶກແທ້ນີ້ເນາະ ເປັນໃດ? ມັນຮ້ອນ ສະບາຍ ສະບາຍ. ໂດຍ ສະບາຍດີ. ຂຶ້ນໄປໄດ້ຮ້ອນແທ້. ອັນນີ້ບໍ່ແນວກິນເຈົ້ານະ? ໂອ້ຍ ຂຽດຫັ້ນເດ້ ຕົ້ມຂຽດ ລວກອັນ ຜັກ ຍອດມັນຕົ້ນ ຍອດມັນຕົ້ນແດ່ຫຼາຍແນວ ສຸບກິນແມ່. ອັນເຈົ້າຄ້າງຫົວເຂົ່າເຈົ້າໄວ້ກ່ອນເລີຍກໍໄດ້ ຄ້າງໄວ້ເລີຍ. ແມ່ນເນາະ ເຮັດວຽກທາງແມ່ຕູ້ ເຮັດເລີຍ. ອັນນີ້ແມ່ຕູ້ນະຢູ່ກັບໃຜເກາະ? ຢູ່ກັບກະທິງສອງຄົນຫັ້ນແຫຼະ. ຢູ່ກັບຫຼານຊາຍ ຫຼານຊາຍ ຜູ້ໄປກິນນີ້ ຜູ້ບໍ່ເຕັມນັ້ນແຫຼະ. ໃຫ້ຫຼານກິນແລ້ວກໍຕົວເອງອົດ. ບໍ່ແລ້ວ ບໍ່ແມ່ນອົດ ໄຂ່ໜ່ວຍດຽວໃຫ້ມັນກິນ. ບໍ່ແມ່ນອົດວ່າຊັ້ນ. ມື້ແລງຈຶ່ງກິນ ກໍບໍ່ໄດ້ອົດດອກ. ໄປກໍເສຍສະຫຼະເນາະ. ແບບໃດບໍ່ສະລີ? ບໍ່ໄດ້ອົດ ແຕ່ວ່າເສຍສະຫຼະ. ເສຍສະຫຼະໃຫ້ຫຼານນ້ອຍກິນ. ແມ່ນ. ບໍ່ມັກມັນຊໍ. ເບິ່ງກວ່າມັນຫຼິ້ນ ຊ່ຳໃດແລ້ວ ມັນໃຫຍ່ຊື່ໆ ມັນບໍ່ໄດ້ເຕັມ. ຫຼານມັນບໍ່? ໂດຍ ກໍຄົນບໍ່ເຕັມເນາະ 50 50. ໄປຢູ່ກັບມັນຫັ້ນແຫຼ້ວ ສອງຄົນນັ້ນແຫຼະ. ພໍໄດ້ອ້ອມແອ້ມໄດ້ເນາະ. ພໍບໍ່ຢ້ານ ພໍໄດ້ປາກໄດ້ເວົ້ານຳກັນ. ພໍໄດ້ເປັນໝູ່. ໂດຍ ໂດຍ. ເປັນເທື່ອແລກຂອງບ່າວຄຳພີ່ນ້ອງເນາະ ທີ່ວ່າໄດ້ອັນເຂົ້າມາຖາມໄຖ່ແມ່ຕູ້ແກ້ວເນາະ. ໂດຍ. ແມ່ຕູ້ແກ້ວ ເອົາ ໃຫ້ລາວຄ້າງຫຸດເຂົ້າ ຄ້າງຟືນຄ້າງໄຟແລ້ວຈັ່ງມານັ່ງໂອ້ລົມກັນອີກ. ໂດຍ. ທາງໄປແມ່ນເຂົ້າມາເດ້. ແມ່ນ ກໍບໍ່ໄດ້ອັນໄກກັບເຮືອນນ້ອງແຕເພິ່ນດອກພີ່ນ້ອງ ຕິດກັນ. ໂອ້ຍ ແຮງໃຫ້ມາ ແຮງໃຫ້ມາຢູ່. ໂດຍ ພໍໄດ້ໝູ່ປາກ ໃກ້ກັນເນາະ. ເອົາ ເຮົາກໍອາໄສເຂົາເຖົ້າແລ້ວ ເຂົາກໍໜຸ່ມນ້ອຍ. ແມ່ນນັ້ນແຫຼະ. ຢູ່ໃກ້ກັນແລ້ວມັນດີລະຄົນນະ. ຕ່າງຄົນຕ່າງອາໄສກັນ. ເຮືອນແມ່ຕູ້ແກ້ວພີ່ນ້ອງເອີຍເນາະ ລາວຢູ່ນີ້ ເບິ່ງ ຂໍອະນຸຍາດເບິ່ງເຮືອນເພິ່ນ. ລາວວ່າອົດເຂົ້າຕອນທ່ຽງ ອົດໃຫ້ຫຼານກິນ ເວົ້າງ່າຍໆກໍໄດ້ ໃຫ້ຫຼານກິນ ຕົວເອງອົດກ່ອນ ຖ້າກິນຕອນແລງ. ມື້ໜຶ່ງກິນເຂົ້າແຕ່ສອງຄາບ. ນີ້ແມ່ນເຮືອນຕູ້ ກະຕ໊ອບລາວ ກະຕ໊ອບເນາະ. ກະຕ໊ອບ ກະຕ໊ອບ ກະຕ໊ອບ. ນອນຢູ່ກັບຫຼານສອງຄົນ. ຮ້ອນບໍ່ເດ້ຂ້ອຍວ່າເນາະ. ໂອ້ຍ ສັງກະສີມັນຕ່ຳເດ້. ຕ່ຳແລ້ວກໍມັນແຄບພ້ອມ ບໍ່ໄດ້ມີອັນຊ່ອງລົມຫຍັງ. ກາງຄືນນີ້ເຮັດໄດ້ ກາງຄືນນີ້ ກາງຄືນຢູ່ນີ້ ນອນນີ້ມັນເຢັນແລ້ວຈັ່ງເຂົ້າໄປນອນຢູ່ໃນ. ເຂົາມັນນັ້ນຢ້ານ. ເວລາຝົນຕົກຟ້ານີ້ ປຽກເບິດ. ປຽກເບິດ. ປຽກບໍ່? ປຽກເບິດນີ້ ບໍ່ນອນນີ້ ຄືວ່າຕ່ຳຢູ່. ມັນຄືໃນກວ້າງເນາະ. ບໍ່ ມັນຫຼົບ ມັນຫຍັງ ມັນປຽກເບິດ ຕາກ. ໂອ້ ໂອ້ ປຽກບໍ່ໄດ້ ຄັນມັນອັນນັ້ນ. ບໍ່ ຄັນມັນລົມແລ້ວມັນຈັ່ງພະ. ແຕ່ວ່າຕົກທຳມະດານີ້ກໍບໍ່ເປັນຫຍັງເນາະ. ມີແຕ່ມັນປຽກ ມັນຮົ່ວ ມັນຢາດ. ນີ້ກໍດິນທາງແມ່ຕູ້ແລ້ວເນາະ ກວ້າງ. ແມ່ນ. ໂດຍ. ຄືໄດ້ຍິນວ່າຂ່າວດີວ່າຊິເປັນໃຫຍ່ຊິເຮັດເຮືອນໃຫ້ບໍ່? ຄືໄດ້ຍິນແວ່ວໆຢູ່ ຄືວ່າມີຂ່າວດີບໍ່? ອັນໄດ້ຍິນຢູ່ ເພິ່ນວ່າເພິ່ນຊິປຸກອັນນັ້ນໃຫ້ ພໍໄດ້ຢູ່. ປຸກເຮືອນບໍ່? ປຸກຕູບນີ້ແຫຼະ ພໍໄດ້ອັນຢູ່. ແຕ່ວ່າໃຫຍ່ກວ່ານີ້ ໃຫ້ໃຫຍ່ກວ່ານີ້ ແໜ້ນໜາຖາວອນນະ. ໂດຍ ໂດຍ. ແໜ້ນໜາຖາວອນ. ໂດຍ. ດີໃຈຢູ່ບໍ່? ດີໃຈຫັ້ນແຫຼ້ວ ໄດ້ບ່ອນຢູ່ເນາະ. ແຕ່ວ່າປຸກຫັ້ນບໍ່? ປຸກດຽວນີ້ ເພິ່ນວ່າດຽວເພິ່ນຊິປຸກນີ້ໃຫ້ເດ້. ໂອ້. ຫ້ອງນ້ຳກໍແຕ່ເພິ່ນເຮັດໃຫ້ ບໍ່ໄດ້ເຂົ້າຈັກເທື່ອໄດ໋ ມີແຕ່ມ້ຽນເຄື່ອງພວກເຂົາເຈົ້າ. ເອົ້າ ມາແມ່ນຫຍັງ. ຊ່າງວ່າແທ້. ອ້າວ ມັນບໍ່ໄດ້ມີນ້ຳມີນາຍ. ໂອ້ ສາເຫດຫຼັກໆທີ່ວ່າບໍ່ໄດ້ເຂົ້າໄປໃຊ້ບໍ່? ມີນ້ຳໃຊ້ ເຮັດແລ້ວແລ້ວ ແຕ່ວ່າບໍ່ໄດ້ເຂົ້າໄປໃຊ້. ອອກຢູ່ ອັນດຳເລັກດຳນ້ອຍອອກແລ້ວ ມັນກະເຫິງໄປ ເຮົາສູບໄປ ມັນກະເປັນຂີ້ຕົມ ມັນໜຽວ ມັນກະສູບດຶງບໍ່ໄດ້. ຊິໄດ້ນ້ຳຄຸນ້ຳໄຫຼຊິບໍ່? ປານນັ້ນແຫຼະ ດຳຄຸກັນສອງສາມຄົນພຸ້ນໄດ໋ໂຍມ. ອັນນະ ມັນຝືດບໍ່? ມັນຝືດເດ້ ພວກເພິ່ນມາອັນກອຍອັນນີ້ເພິ່ນກະຝືດ ພາກັນດຶງເບິດທຸກຄົນນະ ພວກທີ່ເພິ່ນຖ່າຍແບບນີ້ຫະ. ໂດຍ. ເມື່ອວານນີ້ຂ້ອຍກໍຍົມເບິ່ງຄືກັນ. ຝືດບໍ່? ອອກຢູ່ດຳນ້ອຍ. ມັນຍົມຊາ ຍົມຊາ ເຈົ້າຂອງຍົມເມື່ອວານນີ້ນະ ມ່ອນຢູ່ ແຕ່ວ່ານ້ຳນະມັນອອກໜ້ອຍ ຍົມນີ້ຊ່ຳຊິຍົມ ຍົມ ແຕ່ວ່ານ້ຳອອກຄ່ອຍ. ແມ່ນ ຄ່ອຍເນາະ ນ້ຳນັ້ນ. ມັນບໍ່ໄຫວ ອັນນີ້ມັນເມື່ອຍ. ເອີ ມັນເມື່ອຍເດ້ເນາະ. ເພື່ອມັນຊິເຕັມຖັງເນາະ. ໂອ້ຍ. ເອີ ເອົາຄ້າງເລີຍ. ເຕັມໆ ແມ່ຕູ້ເອີຍ ມັນຍັງໄຂ່ແຕກອອກ ຊິເວົ້ານັ້ນນີ້. ເຂົ້າເຈົ້ານະຄ້າງເລີຍ. ເອົາຄ້າງໝູ່ເຂົ້າເລີຍແມ່ຕູ້ເອີຍ. ເອີ ຄ້າງແລ້ວກໍມານັ່ງໂອ້ລົມກັນເຮົາ. ຖ້າຊິເກັບມາສະບາຍ. ເຂົ້າແລງພີ່ນ້ອງ ທາງແມ່ຕູ້ລາວກໍໄດ້. ພໍດີວ່າຢູ່ໃກ້ທັດກັບເຮືອນນ້ອງແຕ ກໍເລີຍອັນເຂົ້າມາຢ້ຽມ ຢ້ຽມຢາມເບິ່ງກ່ອນວ່າຊັ້ນ ເພາະວ່າໄດ້ຍິນທາງອັນທີມງານເນາະ ເບົາລິເພິ່ນວ່າທາງແມ່ຕູ້ແກ້ວລາວກໍມີຂ່າວດີຄືກັນວ່າຊັ້ນ ເປັນໄມ້ເປັນຕອກກໍມາແລ້ວຮຽບຮ້ອຍແລ້ວເດ້ພີ່ນ້ອງ ເສົາກໍມາແລ້ວເນາະ. ນ້ອຍໃຫຍ່ກໍນັ້ນເດ້ ເສົາ ເຫັນບໍ່? ເສົາບໍ່? ເສົາເພິ່ນ. ໂດຍ. ໂອ້. ອັນນັ້ນແຫຼະເນາະຕູ້. ໂດຍ. ເສົາກໍມາແລ້ວ. ໂດຍ. ເຫຼືອແຕ່ຖ້າແຕ່ຊ່າງເນາະ. ແມ່ນໆ. ຊ່າງເຮັດ. ນັ່ງໂອ້ລົມກັນຢູ່ນີ້ແຫຼະ ເຮົາກໍໄດ້. ຍາມມື້ເຊົ້າເລີຍແດດ ບ່າຍໄປນີ້ລະໄຄແດ່. ບໍ່? ມີບ່ອນນັ່ງແດ່. ມັນຮ້ອນເນາະ. ຮ້ອນ ແດດ ມັນແດດ ຢູ່ນຳແດດນີ້ເດ້. ເອີ. ໃຈຈະຂາດອີ່ຫຼີນີ້ນະ. ໂດຍ ໂດຍ. ບໍ່ໄດ້ໄປຍູ້ນ້ຳມື້ນີ້ ເມື່ອຍແຮງ. ເຈົ້າບໍ່ຮ້ອນບໍ່ຕູ້? ໄດ້ເສື້ອແຂນຍາວ. ຄືນຸ່ງເສື້ອແຂນຍາວ ຊຸກຊິເອົາ ຊຸກຊິອົບແທ້. ຄົບເບິດ. ຄົບເບິດ. ສັ່ງໄດ້. ແມ່ຕູ້ແກ້ວ ຄືແຕ່ກີ້ແຕ່ກ່ອນນີ້ເປັນຈັ່ງໃດ ຢູ່ໃສແຕ່ກີ້? ແຕ່ກີ້ຢູ່ສວນອ້ອຍ. ຢູ່ສວນອ້ອຍພຸ້ນ. ໂດຍ. ເອີ ຈື່ຢູ່ບໍ່ ຜູ້ເພິ່ນຊື້ດິນຊື້ດອນໃຫ້? ຈື່ເບິດ. ໃຜ? ນົບໄຫວ້ຫາເບິດ ພະອາຈານພ້ອມທີມງານ. ໂອ້. ມີບ່າວແສງ ແລ້ວກໍບ່າວຕ້າ ບ່າວຈິດ ບ່າວຫຍັງຫຼາຍຄົນ. ທີ່ຊື້ດິນໃຫ້ບໍ່? ແມ່ນໆໆ. ແມ່ນ ທີມງານເພິ່ນ. ຈື່ເບິດ. ມື້ນີ້ເຫັນແລ້ວບໍ່ ບ່າວແສນ? ຍັງ. ຍັງຢູ່ແມ່ນບໍ່? ຜູ້ໃດບ່າວແສນນະ? ຄືເຂົ້າມາຖ່າຍແລ້ວ. ເອີ ຄືເຂົ້າມາກ່ອນແລ້ວ. ອັນນັ້ນບໍ່ບ່າວແສນ? ນັ້ນແຫຼະບໍ່ຈື່. ບໍ່ຈື່ເພິ່ນ. ຕຸ້ຍບໍ່? ພີດີງາມນະ. ຕຸ້ຍພີດີງາມ. ຕະກີ້ຈ່ອຍບໍ່? ເອີ ແບບນີ້. ໂອ້ ຫຼາຍປີແລ້ວໄດ໋ເນາະຕູ້ເນາະ. 2 ປີປາຍແລ້ວ. ພຸ້ນແລ້ວ. ຂ້ອຍແຮ່ງຈື່. ແລ້ວວ່າແສນກັບຜູ້ໃດຜູ້? ຜູ້ທີ່ເພິ່ນເຂົ້າມາຖາມໄຖ່ເຈົ້າທຳອິດນັ້ນແຫຼະ. ເອີ ເດ້ ກຳລັງສຳພາດທາງອ້າຍເພິ່ນຢູ່ຫັ້ນນະ. ລາວບໍ່ອັນນັ້ນດອກ ລາວນັ້ນບໍ່ຈື່ແລ້ວເນາະ ແນວມັນຕ່າງໄປເບິດເນາະ. ກໍຫຼາຍຟ້າຫຼາຍປີເນາະ. 2 ປີປາຍແລ້ວເດ້. ເອີ ບັດກະຕ໊ອບນີ້ເດ້ຕູ້? ກະຕ໊ອບນີ້ກໍກະຕ໊ອບຢູ່ພຸ້ນເດ້ ສາແກ່ມານະ. ກະຕ໊ອບ ເອົາມາ ແກ່ມາແຕ່ພຸ້ນ ເອົາມາປຸກຢູ່ນີ້. ເອົາບ່ອນເຈົ້າໄປຕອນນັ້ນເດ້ ເອົາເງິນໃຫ້ຫັ້ນເດ້ ເຈົ້າກໍໄປແລ້ວຫວາ? ບໍ່. ບໍ່ໄດ້ໄປນຳຜູ້ນັ້ນບໍ່? ຈັ່ງວ່າເດີເນາະ. ຈັກວ່າບໍ່ຕ້າບໍ່? ຢ້ານບໍ່ຕ້າເພິ່ນຈັກ ຕ້າບໍ່ຕິດພຸ້ນເດ້ເນາະ. ເອີ. ແມ່ນແຫຼະ ກໍມາເອົາກະຕ໊ອບອັນນັ້ນແຫຼະມາ. ມາປຸກຢູ່ນີ້ບັດນີ້ຕິ? ໂດຍ. ຕ້າບໍ່ຕິດກໍວ່າແສນພຸ້ນແຫຼະເນາະ ເຮົາກໍບໍ່ຈື່ເນາະ ບໍ່ຈັກເນາະ. ມັນຮົ່ວເບິດນະ ສັງກະຊອກກະສີ ແລ້ວເພິ່ນ ແມ່ເບົາມານຊື້ໃຫ້. ມັນຢູ່ບໍ່ໄດ້ເດ້ ມັນຮົ່ວເດ້. ໂດຍ. ກໍຖືວ່າໂຊກດີເນາະ ຕະກີ້ຢູ່ສວນອ້ອຍ ແລະໄດ້ມາຢູ່ໃນບ້ານໃນເມືອງນຳໝູ່ບາດນີ້. ຕະກີ້ເດ້ ໂອ້ຍ. ທໍລະມານ ມີແຕ່ເປັນກໍເປັນເທົ່ານັ້ນ ກໍໄດ້ ບໍ່ແມ່ນເວົ້າດອກ. ບໍ່? ເປັນຕະຫຼອດ. ເປັນຕັບເປັນດີ ບອກເດັກນີ້ເລົ່າກໍຫ້າມບໍ່ໄດ້. ເອີ. ວ່າເພິ່ນເວົ້າບໍ່ໄດ້. ສິ່ງທີ່ຂ້ອຍມັກ ເພິ່ນວ່າ ທຸຍຮອນດຸຮອນດຽວ ຫ້າມຂ້ອຍບໍ່ໄດ້ດອກ ເພິ່ນວ່າຫາ ເພິ່ນວ່າແນວໃດ ໝູ່ເວົ້າແນວນັ້ນແຫຼະ. ມັນເປັນແນວນັ້ນໃດບັນຫານະ. ກະຊັ້ນມັນກໍບໍ່ແບບນີ້ດອກ ຊີວິດຄອບຄົວນະ. ເອີ. ກິນເຫຼົ້າກິນ ລາວເວົ້າງ່າຍໆ ລາວມັກກິນນັ້ນບໍ່? ກິນເຫຼົ້າມື້ສາມສີ່ປ້ອງ. ສີ່ປ້ອງຍົກໂປ້ນີ້. ອັນນີ້ຄືເວົ້າເລື່ອງຜົວລາວ. ເອີ ຕະກີ້ ເວົ້າເທົ່ານັ້ນແລ້ວ. ບັດມັນເປັນ ມັນລົດໄຂ້ເບິດຕິ ບັດນີ້ຄຸງເບິດອະພີ. ໄຂ້ບໍ່? ໂອ້ຍ. ບໍ່ ເຮັດ ແບບເປັນອັນຕັບແຂງ. ແມ່ນໆ. ຕັບເປື່ອຍເລີຍ ຕັບໃຫຍ່ຕັບແຂງນະ ມັນຢູດນ້ຳແລ້ວມັນໜີບສະດື. ເວົ້າຂໍອະນຸຍາດ ນັ້ນຈັກປີລະເພິ່ນນັ້ນ ນັ້ນ? ອາຍຸເພິ່ນຕອນເສຍຫັ້ນ? ບໍ່ ອັນເພິ່ນຈາກໄປແລ້ວ ເພິ່ນເສຍໄປແລ້ວ. 2 ປີປາຍນີ້ແຫຼະ. ເພິ່ນເສຍບໍ່ພໍ 2 ປີ ບໍ່ພໍ 2 ເດືອນນະ ພະອາຈານເພິ່ນມາຊ່ອຍ. ໂດຍ ຊ່ວຍດິນໃຫ້ນະ ແບບນັ້ນແຫຼະ ແລ້ວເພິ່ນໄປຖ່າຍເຫັນໂລດເດ້ ທາງກໍໄດ້. ໂດຍ ຊ່ອຍ. ພະອາຈານເພິ່ນເມດຕາຊື້ດິນໃຫ້ ພີ່ນ້ອງເອີຍເນາະ. ໂດຍ. ພໍໄດ້ຊົນ ພໍໄດ້ຢູ່. ນ້ອຍກັບຫຼາຍກໍສາທຸບຸນ. ໂອ້ ເພິ່ນໃຫ້ ຖືວ່າດີໃຈພູມໃຈນະ ວ່າພໍໄດ້ບ່ອນຢູ່ບ່ອນເຊົາ. ໂຊກດີ ໂຊກດີ. ແມ່ນໆ ຫຼານກໍຄືເຫັນຫັ້ນແຫຼະ ຫຼານກໍນະຄົນບໍ່ເຕັມ. ບັດຫຼານນີ້ໄດ໋ ບັດອັນພໍ່ແມ່ເພິ່ນເດ້ຊັ້ນ? ໂອ້ຍ ໄປເອົາແຕ່ນ້ອຍໆພຸ້ນ. ບໍ່ ຄືປັດຈຸບັນນີ້ເພິ່ນຢູ່ໃສ? ມັນຊິຕາຍແລ້ວນາ. ຄູ່ມື້ນີ້ເດ້? ວ່າຫຼານນີ້ກໍເຂົາໄປເອົາມາລ້ຽງ. ໂອ້. ເພິ່ນວ່າເອົາ ລາງເທື່ອມັນສາຍມັນຍາວ ເພິ່ນເວົ້າຫາ. ບໍ່? ທັງທີ່ໄປເກີດນຳ ເພິ່ນເວົ້າ ແລ້ວກໍເອົາມາລ້ຽງ. ແມ່ມັນກໍບໍ່ໃຫ້ກິນນົມເລີຍ. ຄົນບໍ່ໄດ້ເປັນກໍໄດ້ ນັ້ນແຫຼະ ແຕ່ວ່າມັນເປັນຫຼາຍ ແຕ່ວ່າມັນແນວນີ້ມັນໃຫຍ່ມາ ມັນລະເປັນເລີຍນີ້. ຢ່າມັນ ແບບວ່າມັນໃຫຍ່ໄປກໍ ໂຮງຮຽນມັນກໍບໍ່ມີຄວາມຊົງຈຳນະ. ເບິ່ງໃຫຍ່ໄປຊິໃຫ້ບວດຍາພໍ່ຖົມ. ຍາພໍ່ຖົມວ່າໃຫ້ມັນໃຫຍ່ກວ່ານີ້ກ່ອນ ເພິ່ນຂີ້ຄ້ານແລ່ນນຳຫຼັງ ເພິ່ນເວົ້າຫາ. ໂດຍ. ມັນຄົນບໍ່ນັ້ນນະ. ມີແຕ່ຊິເອົາມັນບວດຢູ່ວັດຢູ່ວາຫັ້ນແລ້ວ. ເຂົາສົມມຸດວ່າບົດບຸນໄປກໍ ຜູ້ໃດຊິເບິ່ງມັນ ບັດນີ້ແຮ່ງເຕັກແລ້ວໄປຕິດອັນນັ້ນອັນນີ້ເນາະ. ໂດຍ. ບໍ່ອາໄສວັດຫັ້ນນະ. ຖືກຢູ່ກັບວັດຫັ້ນໄປ ມີແຕ່ເພິ່ນບໍ່ເຫັນເພິ່ນ. ແຕ່ນ້ອຍໆພຸ້ນນະ ວັດຫັ້ນ. ໂດຍ. ເປັນນັ້ນດອກ ຄວາມຫວັງຕົວດຽວຫັ້ນແຫຼະ ພໍໄດ້ພາກຫຼານ. ຄືຄູ່ມື້ນີ້ເດ້ ແຕ່ລະມື້ເດ້ ເຮັດຫຍັງເກາະແມ່ຕູ້? ແຕ່ລະມື້ນີ້ບໍ່? ແມ່ນໆໆ. ອັນແຕ່ເກົ່າຫັ້ນບໍ່ ແຕ່ເກົ່າສ້າງມາເຮືອນເຮັດຊານ ແລ້ວມີແຕ່ອັນເຮັດອັນນັ້ນ ໜຶ້ງເຂົ້າເຮັດກິນໃຫ້ເພິ່ນກິນ ພວກຊ່າງມາເຮັດເບົາເຫຼືອມາ. ໂອ້ ມາເຮັດເຮືອນອັນນ້ອງແຕນີ້ບໍ່? ແຕ່ເຮັດຂອງຢູ່ຂອງກິນນີ້ແມ່ນທາງແມ່ຕູ້ເຮັດຄົວ. ໂດຍ. ໂອ້. ແຕ່ງງ່າຍ ແບບນີ້ເນາະ. ໂດຍ ມາແລ້ວ ລ້າງຖ້ວຍລ້າງໝໍ້ ເບົາອັນນີ້ແລ້ວ ເຮົາກໍເອົາມາໃຫ້ດອກນ້ຳຫາ. ໂອ້. ເຈົ້າໄດ້ອອກມານະ. ແບບນີ້ເນາະ. ພັກແຕ່ວັນທີ 11 ບໍ່ ວັນທີ 12 ພັກປີໃໝ່ ແລ້ວກໍເພິ່ນເມຍຊ່າງຕາຍ. ຮະ? ເມຍຊ່າງຜູ້ເຮັດເຮືອນຕາຍ. ເອີ. ແລ້ວກໍພໍດີນັ້ນເລີຍ ບັດນັ້ນນະ. ຢຸດເລີຍ. ເຈົ້າກໍເຮັດນຳເພິ່ນນີ້ ແລ້ວກໍກິນນຳກັນຫັ້ນແຫຼະ ເພິ່ນແບ່ງໃຫ້. ເອີ. ຍໍກິນຫຼາຍ. ເວົ້າງ່າຍກໍມາສ້າງມາເຮັດເຮືອນນ້ອງແຕນີ້ກໍ ໂດຍ. ແຕ່ວ່າທາງເບົາລີຊື້ເຄື່ອງຊື້ຂອງແນວຢູ່ແນວກິນມາ ແລ້ວກໍໃຫ້ແມ່ຕູ້ແຕ່ງຢູ່ຄົວກິນໃຫ້ເພິ່ນ. ເຮັດຢູ່ເຮັດກິນ. ໃຫ້ກິນນຳກັນເນາະ. ໂດຍ. ເປັນແຮງງານເນາະ. ແຕ່ງກັບຄົນສອງຂ້ານະ ເຂົາເຈົ້າກໍຫຼາຍຢູ່. ໂອ້. ແບບນັ້ນແຫຼະ. ກໍບໍ່ໄດ້ໄປໃສ ກໍຕ່າງພັກຜ່ອນ ບໍ່ໄດ້ເຂົ້າປ່າເຂົ້າດົງເດ້. ແຕ່ກີ້ນີ້ເຂົ້າປ່າເຂົ້າດົງ. ໂອ້ຍ ຫາເຂົ້າຫານ້ຳໄປແລກເຂົ້າ. ເອີ ແຕ່ວ່າເລື່ອງເຂົ້າເລື່ອງນ້ຳ ຄືຄູ່ມື້ນີ້ໄດ້ເປັນແນວໃດ? ຄູ່ມື້ນີ້ບໍ່? ໂດຍ. ຄູ່ມື້ນີ້ນະ ວ່ານີ້ກໍໄປຫາແຂກກັບເຂົາເຈົ້າ ເອົາໜໍ່ໄມ້ໃຫ້ເຂົາ ເຂົາກໍເອົາເຂົ້າໃຫ້. ໂອ້. ມື້ໃດເຂົາໃຫ້ໄດ້ກິນ ມື້ໃດເຂົາໃຫ້ກໍມາກິນໃນນີ້. ຍັງຢູ່? ຍັງໜ້ອຍໜຶ່ງ. ໂອ້. ໃນເພິ່ນ ແຕ່ວ່າເຄື່ອງເພິ່ນນະປະໄວ້ຫັ້ນ. ກິນນຳບ່າວໂອລິ ໃຜ? ກິນນຳບ່າວໂອ. ໂດຍ ໂດຍ. ເດ້ເນາະ ທາງແມ່ຕູ້ລາວກໍເລີ່ມໄດ້ພີ່ນ້ອງ ເລີ່ມມີຂ່າວດີ ຂ່າວໃໝ່ເຂົ້າມາ. ໂດຍ. ຂ່າວດີຂ່າວໃຫຍ່ ວ່າດີໃຈນຳເນາະ. ດີໃຈ ດີມຸກດີໃຈນຳ ກໍຊິບໍ່ໄດ້ຢູ່ອົບເອົ້າໄປຊີ້ແລ້ວບັດນີ້ ເພາະວ່າເພິ່ນຊິເຮັດໃຫ້ມັນ ກວ້າງກວ່ານີ້ ກວ້າງກວ່ານີ້. ກວ້າງກວ່ານີ້. ຄືຊິ ບັດນີ້ນະ ຄືຊິມີໜ້າລະບອກລະບຽງ ນັ່ງເຢັນຄືຊິໄຄແດ່ບັດນີ້. ມັນບໍ່ມີປ່ອງຢຽບເນາະ. ມັນບໍ່ໄດ້ມີຫຍັງ ມີອັດເບິດພີ່ນ້ອງ. ມັນແດດ ອັນຕອນເຊົ້ານີ້ຢູ່ນຳແດດ ຢູ່ນີ້ກໍຮ້ອນນີ້ເນາະ ໄຄແລງມາລະເຢັນນີ້ບັດນັ້ນ. ຍາມໜາວນີ້ກໍຖ້າຢູ່ເນາະ. ຍາມໜາວລະຖືກ. ຖືກຢູ່. ບໍ່ມີຜ້າກໍໄດ້. ຈັກປີແລ້ວຢູ່ນີ້? 2 ປີປາຍ. 2 ປີປາຍແລ້ວນີ້. ແຕ່ເຖົ້ານັ້ນເສຍພຸ້ນ 2 ປີກັບເດືອນໜຶ່ງ. ໂອ້ ຕອນນັ້ນລາວກໍມາຢູ່ນຳກັນຢູ່ນີ້. ໃຜ? ພໍ່ຕູ້ນະ. ບໍ່. ຢູ່ສວນອ້ອຍ. ເສຍຕັ້ງແຕ່ຢູ່ພຸ້ນ. ເສຍຢູ່ສວນອ້ອຍ. ໂອ້. ວ່າຊິປຸກຕູບນີ້ແຫຼະ ບໍ່ທັນປຸກແລ້ວ ກໍພໍດີເສຍ ນອນແບບນີ້ແຫຼະ ລາວເປັນແຮງ ລາວບອກເອົາຂ້ອຍລົງໄປລົງ. ໂດຍ ເອົາຄຳສຳພາດທາງໂທຖ້າເດີ. ໂອເຄ. ເບິ່ງເຮືອນ. ໂອເຄ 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 ອັນນີ້ກໍຈັກໜ້ອຍກໍຊິໄປພຸ້ນຄືກັນແຫຼະ. ໂດຍ ໂດຍ. ບໍ່ໄດ້ມີຫຍັງດອກຕູ້ ມາຢ້ຽມມາຢາມເດີຕູ້ເດີ ມາສະແດງຄວາມຍິນດີນຳ. ສາທຸ ດີໃຈນຳ ເຫັນໜ້າກໍໄດ້. ທາງບ່າວຄຳກະ ແຕ່ກ່ອນກະໄດ້ຍິນຢູ່ເດ້ວ່າ ດິນດອນຕອນຫຍ້າ ທາງພະອາຈານເພິ່ນຊື້ໃຫ້ຫັ້ນນະ ພີ່ນ້ອງເນາະ ແຕ່ກໍບໍ່ເຄີຍເຂົ້າມາໂອ້ລົມຖາມໄຖ່ ຢູ່ໃນພຸ້ນເນາະ. ແມ່ນ ມາກໍຮອດແຕ່ເຮືອນນ້ອງແຕຫັ້ນ ແລ້ວກໍບໍ່ໄດ້ຮູ້ຊ້ຳວ່າຢູ່ທາງນີ້ ໄດ້ຍິນວ່າຈິດວ່າແສນເພິ່ນເວົ້າຢູ່ຫັ້ນນະ. ຄັກໆໆ. ຫ້ອງນ້ຳກໍເບົາອີ່ຫຼີແຫຼະເຮັດນີ້. ບໍ່? ເຮັດແລ້ວກໍບໍ່ໄດ້ໃຊ້ງານ. ມັນບໍ່ມີນ້ຳ. ມັນບໍ່ມີນ້ຳເນາະ. ຄົວກໍເບົາອີ່ຫຼີເລີຍເຮັດໃຫ້ແມ່ເຖົ້ານ້ອຍ ຜູ້ໃຫຍ່ໃຈດີຢູ່ຕ່າງ. ແຕ່ ເອົ້າ ແຕ່ວ່າອັນນີ້ເດ້ ນ້ຳນີ້ມັນເປັນ ນ້ຳກໍຂອງແມ່ນີ້ແຫຼະ. ຂອງແມ່. ເບົາອີ່ຫຼີສະຫຼະດິນໃຫ້. ໂອ້. ບາດນີ້ມັນບໍ່ໄດ້ແລ້ວ ເພິ່ນຊິອັນນັ້ນເຈາະໄມ້ ຖ້າໃຊ້ນຳນ້ອງແຕ. ຖ້າໃຊ້ນຳນ້ອງແຕບັດນີ້. ໂດຍ. ແບບນີ້ເນາະ. ແມ່ນ. ພໍຈັ່ງວ່າແຫຼະຊະ ພີ່ນ້ອງເອີຍເນາະ ນ້ຳໃນຄັນວ່າຢູ່ແລ້ວມັນ ບໍ່ມີຫຍັງກໍມີນ້ຳໄຂ່ເດ້. ອັນນີ້ອີສັງ ມັນໄປອາບຢູ່ພຸ້ນ ບ້ານນ້ອຍພຸ້ນ ຍ່າງໄປນະ. ຄືອັນປັດຈຸບັນນີ້ບໍ່? ໂດຍ ເຄື່ອງກໍພາຍໄປເທື່ອສອງສາມໂຕ. ປາ ມາກໍຄືເກົ່າຫັ້ນແຫຼະ. ບັດນ້ຳກິນນ້ຳຫຍັງເດ້? ນ້ຳກິນຫັ້ນບໍ ນ້ຳກິນແຫຼະ ໄປຂໍເອົານ້ຳອັນເດັ່ນໃນເຮືອນຫຼັງມາຫັ້ນແຫຼະ ຂ້າງຫຼັງອັນບ່ອນເຮັດໃໝ່ຫັ້ນເດ້. ມາຊິຮອດເຮືອນພໍ່ບ້ານຫັ້ນແຫຼະ ພາກນັ້ນເດ້ ສາຍທາງໄປນັ້ນ ເຮືອນບ່າວຊູເດ້. ລາວກໍລ້ຽງລູກສອງຄົນລາວກໍ ເພິ່ນຊ່ອຍເບິດດອກອັນນັ້ນກໍໄດ້. ບໍ່? ລາວກໍມີໄດມີຫຍັງສະບາຍແລ້ວລາວ ລູກກໍນ້ອຍໆຜູ້ໜຶ່ງ. ລູກເພິ່ນຍັງນ້ອຍເນາະ. ນ້ອຍ. ເອົາ ລາວອີ່ຕົນດູ ອີ່ຕົນແມ່ນີ້ ລາວວ່າມາເອົາໂລດ ລາວວ່າແນວນັ້ນ. ນ້ຳກິນນ້ຳໃຊ້ຕິ. ມັນຫາກເຮັດແນວໃດ ມັນແຮງບໍ່ເຖິງນະ ຕຸກ 20 ລິດ ໃຜຊິອັນນັ້ນໄດ້ ເປັນຕາຍເລີຍ ບໍ່ໄຫວ. ບໍ່ໄຫວເນາະຕູ້ເນາະ. ໂອ້ຍ ເມື່ອຍຍ່າງແຕ່ລະມື້ຍັງບໍ່ຕາຍ. ເອົາ ຄ້າງເລີຍແຫຼະ ຫົວເຂົ່າເຈົ້າອາຍເລີຍ. ນັ້ນແຫຼະ ທາງລູກກໍແວະເຂົ້າມາຢ້ຽມຢາມນັ້ນແຫຼະຕູ້ເອີຍ ບໍ່ໄດ້ມີຫຍັງດອກ ແວະເຂົ້າມາຢ້ຽມຢາມເບິ່ງ ຖາມໄຖ່ເບິ່ງຫັ້ນແຫຼະ. ສະບາຍດີ. ຢູ່ດີມີແຮງຄືກັນເດີຕູ້ເດີ. ໃຫ້ມາເດີມື້ແລງຫະ. ສາ ເລກຫຍັງຊິອອກ? ຝັນຢູ່ບໍ່? ຢ້ານຊື້ຫຼາຍ ບອກກໍໄດ້. ຮະ? ຈັ່ງໃດຊິເສຍເງິນ. ຈັ່ງໃດຊິເສຍເງິນ. ເລກຫຍັງ? 730. 730. ຊື້ລອງເບິ່ງເດີ ຈັກພັນ 2000 ກີບ. ໂອ້. ເລກປາແກງ. ເລກປາແກງ 730. ຄັນມີເງິນຊິຊື້ຢູ່ມື້ນີ້ຫະ. ຫາກບໍ່ແມ່ນດອກພັນ ຍ່າງໄປໃນຜີປ່າຊ້າ ຜີປ່າຊ້າບ່ອນຕາເຖົ້າຫັ້ນແຫຼະ ໃນຜີປ່າຊ້າບ້ານນ້ອຍເດ້ ໄປຫາໜໍ່ໄມ້ ໜໍ່ໄມ້ກໍບໍ່ໄດ້ເອົາມານະ ໜ້ອຍດຽວໜຶ່ງກິນເລີຍ ຢ່າເພິ່ງເມື່ອຍ ຍ່າງບໍ່ໄຫວ ບໍ່ເລືອກບໍ່ເປີນ ຜົວເຖົ້າທຸກຍາກກະແທ້ນີ້ ຊິໄດ້ຖິ້ມລູກຖິ້ມຫຼານໜີໄດ້ຫວາ ຊິໄປບວດຢູ່ວັດຢູ່ວາໄດ້ ເອົ້າ ໄປໄດ້ຫວາ ຍ່າງໄປເລີຍເຫັນເງິນ ຂາດເຄິ່ງໜຶ່ງ ເຫັນເລກ 730 ນັ້ນ. ໂອ້ ນັ້ນດອກ ບໍ່ແມ່ນດອກຝັນຜິດນະ. ບໍ່ແມ່ນຝັນ ແບບວ່າເຫັນຈະໆເນາະ. ເອົາ ອັນນີ້ກໍພິຈາລະນາເບິ່ງນຳກັນພີ່ນ້ອງເນາະ ອັນນີ້ກໍຂຶ້ນຢູ່ກັບຜູ້ຫຼິ້ນຜູ້ມັກ. ແຕ່ເພິ່ນບອກກໍມີ. ແມ່ນໆໆ ຄິດໄປເອງດອກ. ເພິ່ນບອກແລ້ວກໍ ໂອ້ຍ ລູກກໍຮູ້ຈັກແທ້ຢູ່ ຫາຕິດໜີ້ເບິດນະ. ໂອເຄຕູ້ ໂອເຄ ເອົາ ສະບາຍດີເນາະ ສະບາຍດີ. ໜຶ້ງເຂົ້າໜຶ້ງນ້ຳກ່ອນກໍໄດ້ພີ່ນ້ອງເນາະ. ອັນນີ້ກໍຊິເລາະເບິ່ງເຮືອນນ້ອງແຕເພິ່ນຕໍ່ອີກພີ່ນ້ອງເອີຍເນາະ. ຖາມໄຖ່ໂອ້ລົມກັນເລັກໆນ້ອຍໆກັບແມ່ຕູ້ລາວ. ໄປຊະພີ່ນ້ອງ ທຳມາຄ່ຳກະຊິຈົບຄລິບກ່ອນ. ໂອເຄພີ່ນ້ອງ ສະບາຍດີເດີ.